ເປັນຫຍັງອັນນີ້? ເປັນໄມ້ ໄມ້ດີດ ໄມ້ດີດຕາບໍ່? ໄປເຮັດແນວໃດໄມ້ຄືດີດຂຸມຕາ? ຊ້ຳເນົ່າໝົດເລີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືຢູ່ທີ່ເຮືອນພໍ່ຕູ້ 7 ປີເດີພີ່ນ້ອງເນາະ. ບໍ່ໄດ້ເຂົ້າມາຫາລາວກະຄ່ອນຂ້າງຊິດົນພໍສົມຄວນແລ້ວພີ່ນ້ອງເອີຍເນາະ. ເອົ້າ ດຽວເຂົ້າໄປຫາທາງພໍ່ຕູ້ເພິ່ນເລີຍເນາະ ວ່າເພິ່ນພາກັນເຮັດຫຍັງພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ອໍ ມາແລ້ວ ລາວເຮັດທຸລະກິດໃໝ່ຕົວະນີ້ພີ່ນ້ອງເອີຍເນາະ. ສະບາຍດີເດີຕູ້. ເອົ້າ ຂໍອະນຸຍາດເດີຕູ້ເດີ. ໂອ້ ປູກແຄມບໍ່ຕູ້ ນີ້ຄືໄດ້ຫຼາຍແທ້? ໂດຍ ໂດຍ ໂດຍ. ເຈົ້າປູກແມ່ນບໍ່? ບໍ່ ຢູ່ແຄມທາງໄຮ່ເຮົານະ ເຮົາທາງເຮັດໄຮ່ນະ. ຂຶ້ນພູພຸ້ນ. ໄດ້ເປັນໂລພຸ້ນລະຫວານີ້ເນາະ? ໄດ້ບໍ່ໂລໜຶ່ງ? ຄັກອີ່ຫຼີພີ່ນ້ອງເອີຍເນາະ. ເອົາໄປເຮັດໄມ້ກວາດ. ກິໂລເທົ່າໃດຕູ້? ໂອ້ຍ ກັນໄດ້ ຮະ? 10 ໂລແຕ່ໄດ້ 50. ສະບາຍດີ. ເປັນຫຍັງອັນນີ້? ເປັນໄມ້ ໄມ້ດີດ ໄມ້ດີດຕາບໍ່? ໄປເຮັດແນວໃດໄມ້ຄືດີດຂຸມຕາ? ຊ້ຳເນົ່າໝົດເລີຍ. ຕູ້ ມາພີ້ຕູ້ ມານັ່ງໃກ້ໆກັບເມຍເຈົ້າພີ້ໄວ້. ນັ່ງຄົນລະບ່ອນເນາະ. ໂດຍ. ໄມ້ຢູ່ໃສ? ໄມ້ດີດຢູ່ໃສ? ອັນນີ້ເຮົາທາງໄຮ່ເດ້ ທາງໄຮ່ຂຶ້ນພູພຸ້ນ. ທາງໄຮ່ຂຶ້ນພູບໍ່? ໂດຍ. ມັນກໍເລີຍດີດຕາເມຍເຈົ້າ. ໂດຍ ແລ້ວທາງເມຍເຮົາຢູ່ເບື້ອງນີ້ ເຮົາຢູ່ເບື້ອງນີ້ ກໍທາງໄມ້ຊ່ຳນີ້ເລີຍ ໄມ້ຄົກເລີຍ. ໂອ້ ມາມຸມນີ້ ຕູ້ປ່ຽນໃໝ່ ມັນຢາກເຫຼື້ອມໆ ມາຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ມັນຢາກເຫຼື້ອມເນາະ ມັນຕອບແດດ. ມັນໄປດີດຕາແບບໃດນີ້ຕູ້? ບໍ່ ຮະ? ເຈົ້າເປັນຄົນຖາງ? ຖາງນະ ຖາງ ຖາງແລ້ວ ຖາງແລ້ວມັນຫັກບໍ່? ໄມ້ຕີເລີຍ. ໄມ້ຫັກແລ້ວດີດຕາເມຍເຈົ້າເລີຍ. ໂດຍ. ດີແຕ່ດີດຂຸມຕາເນາະ ດີແຕ່ບໍ່ດີດຕາເນາະ. ໄມ້ກໍໄດ້ຖືກຕາກັນ ຖືກຕາ ໂອ້ຍ ບອດໂລດ ຕາບອດໂລດນີ້. ໄດ້ເມຍຕາບອດອີກເຈົ້າເນາະ. ໂດຍ. ເຮົາຖາງແບບນີ້ເດ້ ຖາງໄມ້ເຮັດແບບນີ້ເດ້ ຄົກໆນີ້ເດ້ ເຮັດແບບນີ້ ໄມ້ແຕ່ກວາດເອົາ ຟາດອັນນີ້ເລີຍ ຟາດມຸມນີ້ເລີຍ ຂຸມຕາເນົ່າເລີຍ. ຂ້ອຍຄິດວ່າເຈົ້າສົກລາວຊະດອກ ບໍ່ແມ່ນເນາະ. ບໍ່ ໄມ້ດີດຕາລາວເນາະ. ໂດຍ. ດີແຕ່ບໍ່ຖືກຂຸມຕາພີ່ນ້ອງເອີຍເນາະ. ໂດຍ. ຖ້າຖືກໝ່ອງຕາໜ່ວຍຕານີ້ລຽບຮ້ອຍເລີຍເນາະ ແບບບໍ່ເຫັນຮຸ່ງເລີຍແຫຼະ. ມີຫຍັງຕ້ອງສ້ອມບໍ່ຕູ້? ໃຊ່ ຕ້ອງສ້ອມ ເຮົາຕ້ອງເອົາອອກແບບນີ້ບໍ່? ເອີ ເອົາແບບນີ້ລະ ໄດ້ແຕ່ກິໂລກໍຕັດເອົາ. ອໍ ໄດ້ 10 ໂລແຕ່ໄດ້ 50 ແຕ່ໄດ້ບໍ່ໄດ້ຮອດ 10 ໂລກໍໄດ້ແຕ່ 17,000. ກໍຄືໂລໜຶ່ງ 10,000 ບໍ່? ເຂົາເຈົ້າຮັບຊື້ນີ້ ແມ່ນບໍ່? ໂດຍ. 10 ໂລກໍ 50 ເນາະ. ໄດ້ບໍ່ 10 ໂລຢູ່ນີ້? ໄດ້. ເອີ ກໍ ໜ້າຊິໄດ້ຢູ່ 10 ໂລເນາະ. ໄດ້ ໝົດນີ້ໄດ້ແຕ່ແສນປາຍ. ໄປຫາຄູ່ມື້ບໍ່? ຄູ່ມື້ ຄູ່ມື້ ຖາງໄຮ່ ເອົາອັນນີ້. ເອີ ຖາງໄຮ່ແລ້ວເອົາມາບໍ່? ເອີ ເອົາມາ. ໂດຍ ໂດຍ ພີ່ນ້ອງເອີຍເນາະ. ດຸຢູ່ພໍ່ຕູ້ເນາະ. ໂດຍ ບໍ່ໄດ້ຊື້ເຂົ້າເນາະຕູ້ເນາະ. ໂດຍ. ຍັງຊື້ເຂົ້າ ຍັງກິນເຂົ້າອາຊຽງໄຮ່ເດ້. ອາຊຽງກັບບ່າວຈັນ. ເອີ ກັບບ່າວຈັນນັ້ນ. ຍັງເຫຼືອຈັກສອບ? ຍັງ. ແກະຈັກເປົາລະ? ເປົາແລ້ວ ໝົດເປົາແລ້ວ. ໝົດເປົາໜຶ່ງແລ້ວ. ເອີ ອາຊຽງໄຮ່ນັ້ນເຮົາກິນ. ອາເບວກິນເຂົ້າຫຼາຍບໍ່? ໂອ້ຍ ບໍ່ໄດ້ໝົດ ມັນກິນ. ຮະ? ເອົາເບວເອົາເມຍແລ້ວບໍ່ຕູ້? ຍັງ. ມີຜູ້ສາວຢູ່ບໍ່ເບວ? ບໍ່ມີ. ໃຄແນ່ເນາະ ຍັງບໍ່ມີຜູ້ສາວເນາະ. ຖ້າມີຜູ້ສາວພໍ່ບໍ່ມີເງິນແຕ່ງໃຫ້ໄດ້. ໂອ້ ບໍ່ມີເອີຍ ບໍ່ມີເງິນແຕ່ງ. ນີ້ກໍໄປຫຼິ້ນກໍ ໂອ້ຍ ຜູ້ສາວລະຂີ້ຄ້ານ ເຮັດໄດ້. ຄັນມີເງິນກໍໄປຂໍໄດ້. ລູກເຮົານີ້ ຖ້າມີເງິນກໍໄປຂໍໄດ້ເນາະ. ໄດ້. ອາເບວມີຜູ້ສາວແລ້ວບໍ່? ຍັງ. ຮະ? ນອນເສີຍ ໆ ນອນເສີຍໆ. ຄິດວ່າລາວມີຜູ້ສາວ ຍັງບໍ່ມີເນາະ. ບໍ່ມີ. ໃຄແນ່ຊັ້ນເນາະ. ທາງໃຫ້ໄດ້ເທົ່າໃດແຫຼະ? ຊິແລ້ວແລ້ວບໍ່? ຍັງ. ໄດ້ຫຼາຍແລ້ວບໍ່? ໄດ້ແລ້ວ ໄດ້ຫຼາຍແລ້ວ. ເຈົ້າໄປທາງຢູ່ໃສກໍຕອນນັ້ນ? ຂຶ້ນພູ. ທາງຢູ່ພູບໍ່? ໂດຍ. ພູຢູ່ໃສ? ຂຶ້ນພູຢູ່ພຸ້ນ. ໂດຍ ໂດຍ ໂດຍ. ສະບາຍດີເດີເຈົ້າ. ໂດຍ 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 ມາຢ້ຽມ ມາຢ້ຽມພໍ່ຕູ້ 7 ປີ. ຂ້ອຍຄິດວ່າພໍ່ຕູ້ຕີຂຸມຕາເມຍເຈົ້າ ຂຸມຕາເນົ່າ ໄມ້ດີດ. ໄມ້ຕີ. ແມ່ນບໍ່? ແມ່ນພໍ່ຕູ້ຈັກ. ແມ່ນພໍ່ຕູ້ລັກຕີເມຍຈັກນີ້. ບໍ່ມີ. ແມ່ນບໍ່? ແມ່ນໄມ້ດີດອີ່ຫຼີບໍ່? ໄມ້ຕີ. ໄມ້ດີດ. ເຮົາທາງໃຫ້ເດ້. ທາງໃຫ້ຂຶ້ນພູ. ເບິ່ງກະໄມ້ເຮັດແບບນີ້ມາ. ໂອ້ຍ ກະພາປຶກນີ້. ເຮັດແບບນີ້ ໄມ້ເຮັດອັນນີ້ ບ້ານນີ້ ໂອ້ ໄປ ກັນເຮັດຕານີ້. ໂອ້ຍ ເຮັດຕາບອດແລ້ວ. ຕາບອດເນາະ. ເກືອບລະວັງ ເນາະ ລະວັງແດ່ເດີ ຢູ່ໃກ້ກັນເດີຕູ້ເດີ. ໂດຍ. ອັນຕະລາຍເດ້ ດີແຕ່ມັນບໍ່ຖືກດວງຕາລະເນາະ. ອັນນີ້ມັນຖືກ ໂອ້ຍ ໄດ້ເມຍຕາບອດໂລດແຫຼະ. ຂຸມຕາຈົນບວມ ໂອ້ຍ. ຈັກມື້ແລ້ວ? ມື້ໜຶ່ງ ສາມມື້ແລ້ວ. ມື້ໜຶ່ງບໍ່? ເຈົ້າວ່າໃຜນີ້? ຮະ? ເຈົ້າວ່າໃຜນີ້? ຄືເຈົ້ານີ້ແຫຼະ. ເອີຍ ຄືຂ້ອຍ. ເຈົ້າຮູ້ບໍ່ລາວເປັນໃຜນີ້? ເອົາ ບ່າວບຸນ. ບ່າວບຸນ. ບຸນຫຍັງ? ບຸນຫຍັງ? ບຸນ ເວົ້າບໍ່ຖືກ ລາວບໍ່ໃຫ້ເງິນໃດ໋. ເວົ້າບໍ່ຖືກ ບໍ່ໃຫ້ເງິນໄດ໋ນີ້. ບຸນຫຍັງ? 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 ບຸນຫຍັງແມ່ຕູ້? ບຸນເທິງ ບຸນເທິງ ບຸນເທິງ. ອັນນີ້ບໍ່ ມິໂລ ມິໂລ. ຊື່ເຕັມແນວໃດ? ຊື່ເຕັມແນວໃດ? ເຮົານະຊື່ເຕັມແນວໃດ? ບໍ່ຕູ້ ເອີ້ນເບິດນາມຊື່ແນວໃດ? ອ້າວ ຮະ ແລ້ວກັນບາດນີ້ ຈັກຊ້ຳ. ຮູ້ແຕ່ວິດີໂອຮະ. ເອີຍເນາະ. ທົບທວນລອງເບິ່ງດູຫາ ເຈົ້າຮູ້ຈັກໃຜແດ່ໃນທີມງານອັນນີ້ນະ? ເຈົ້າວ່າເຈົ້າລືມໝົດແລ້ວບໍ່ຈັກ? ມີໃຜເຈົ້າຮູ້ຈັກ? ບໍ່ໃຊ່. ມີໃຜແດ່ທີ່ວ່າເຈົ້າຮູ້ຈັກທີມງານເຮົານະ? ບ່າວຫຍັງ? ເຈົ້າບ່າວລາວ. ໂອເຄ. ໃຜອີກບາດນີ້? ອັນນີ້ກໍບ່າວ ເຮົາເວົ້າ ບ່າວມິໂລ. ບໍ່ ອັນຫຼາຍໆຄົນຫັ້ນເດ້. ມີຫຼາຍຄົນນະ ໃຜ? ມີຫຼາຍຄົນນະ. ແມ່ນ ໂອ້ຍ ເຮົາບໍ່ໄດ້ຈື່. ບໍ່ ທີ່ເຈົ້າຈື່ນະ ຕອນນີ້ນະ ມີໃຜອະ? ບໍ່ໄດ້ເຂົ້າມາຫາດົນ. ເຮົາຈື່ນີ້ກະສຽງເດ້. ໃສ? ຈື່ ອັນນີ້ບໍ່ຈື່ບໍ່? ນີ້ເຮົາຈື່ ເຮົາເວົ້າ. ບຸນຫຍັງ? ບຸນເທິງ ບຸນເທິງ ເຮົາເວົ້າ. ວ່າບຸນເທິງເນາະ. ໂດຍ. ແລ້ວກັນພໍ່ຕູ້ ບໍ່ໄດ້ເຂົ້າມາຫາແຕ່ດົນ ບໍ່ຈື່ກັນແຫຼະ. ເຮົາໄປຫາມາເນາະ. ສວນເຈົ້າເອງບໍ່ຕູ້ນີ້? ໂດຍ. ອໍ ບາດນີ້ເຮົາມາຕາກບໍ່ບາດນີ້? ຕາກ ໄດ້ເຮັດກະໂລ ກະໂລ ແຕ່ໄປຂາຍ ເຮັດກະໂລ ເຮັດໂລ. ເປັນໂລຂາຍ. ກໍຄື ໂດຍ ສົມມຸດວ່າອັນນີ້ນະຕູ້ ຕາກແຫ້ງແລ້ວ ເຂົາເຈົ້າຮັບຊື້ເທົ່າໃດ? ກິໂລໜຶ່ງເທົ່າໃດເຂົາເຈົ້າຊື້? ຈັກພັນ? ຮອດບໍ່ 16? 16 ຫຼື 20? ໂລ ຄັນເຕັມໂລເດີ ຄັນໄດ້ເຕັມໂລ 10 ໂລ ກໍໄດ້ 50. ບໍ່ແມ່ນ ເວົ້າໂລໜຶ່ງເຂົາເຈົ້າອັນຊື້ແບບໂຕມັນແຫ້ງຫັ້ນນະ ນີ້ນະ. ໂຕແຫ້ງນີ້. ແມ່ນ. ໂອ້ ໂຕຕາກແຫ້ງເທົ່າໃດກໍ ເຮັດແຫ້ງນີ້ແພງ. ຮອດບໍ່ 20? ເອົາຮອດ 30 ໂລ 30 ໂດຍ ເຈົ້າຄືແຮງເພີ່ມຂຶ້ນຫຼາຍບາດ. ຖາມນ້ອງອອຍເມື່ອກີ້ນີ້ ອັນນີ້ໂລໜຶ່ງນີ້ 8000 ນີ້. ເອີ 8000 ເອີ ເຮັດແບບນີ້ ຕອນໄມ້ເດັບເຂບນີ້ ໂອ້ຍ. ໂຕມັນແຫ້ງເທົ່າໃດບັດນີ້? ແຫ້ງຂາຍແພງນະ. ເທົ່າໃດເຂົາເຈົ້າຊື້ 16 16 ຫາ 20 ເນາະ. ໂດຍ ແນວນັ້ນ ແລ້ວຂ້ອຍຖາມເຂົາເຈົ້າມາດອກວ່າ ຈັ່ງໃດບໍ່ຮູ້ວ່າຢູ່ຄົນລະບ່ອນມັນຊິເທົ່າໃດ. ຟອຍເນາະ ປັດກວາດ ນີ້ຂາຍຍັງດິບນີ້ກໍເຮັດເທັມໆ ບ່ອນແດດເດີ. ໃຫ້ມັນແຫ້ງຕິ. ເອີ ມັນແຫ້ງ. ເຈົ້າບໍ່ຊົງຊິຂາຍມັນແຫ້ງດອກເຮົາວ່າ ເຈົ້າຊິຂາຍມັນປຽກແຫຼະເນາະ ຂາຍມັນປຽກແລ້ວມັນງ່າຍດີ. ເອີ. ດຸຢູ່ພີ່ນ້ອງ ພໍ່ຕູ້ຈັດປີກໍໄດ້ເນາະ ບໍ່ໄດ້ຢູ່ໄດ້ເຊົາລາວກໍໄດ້ ໄປຕະຫຼອດ. ແຄມໄດ້ແຄມຫຼາຍແລ້ວບັດນີ້ ເພິ່ນຮັບຊື້ຢູ່ໃສ? ຢູ່ບ້ານດົງບໍ່ ຢູ່ໃສ? ນີ້ບ້ານເຮົານີ້. ຍາມແຄມນະເນາະ ຫາແຄມຂາຍ ພໍໄດ້ຢູ່ໄດ້ກິນຢູ່. ນີ້ແຫຼະ ເຮົາເອົາຫຼາຍເດ້ ບັກຫຼາຍເອົາມາເນາະ ຫຼາຍແຮງ ມັນບໍ່ໄດ້ໜ້ອຍໆເດ້ຫະ ໄດ້ຫຼາຍໂລແລ້ວເຂົາວ່າ. ໂອ້ ເຕັມບໍ່ຄື ມາບາດດຽວເລີຍບໍ່ນີ້? ໂດຍ. ເກັ່ງເນາະ. ແລ້ວທາງໄຮ່ນະ ເຮົາເຮັດອັນນີ້ ເອົາກັບເມຍເຮົາ. ມັນໄຄຢູ່ ມີອາຊີບເຮັດ ຍັງມີຫຼາຍຢູ່ບໍ່ນີ້ຕຸ? ໂດຍ ໂດຍ. ຫຼືວ່າເບິດແລ້ວບໍ່? ເອີ ຍັງ ເຮົາເຮັດສວນເດ້. ເອີ ຄືຫຼາຍແທ້ເນາະ. ຫຼາຍ ເຮົາເຮັດສວນ ເຮົາທາງໄຮ່ ເຮົາເຮັດ ປັນ ປີໜ້າມັນກໍອອກໃໝ່ອີກນະຕຸເນາະ. ໂດຍ ປີໜ້າ ລູກຊາຍເຮັດຫຍັງຄູ່ມື້ນີ້ຊະ? ຮະ? ອາເບວນີ້ເຮັດຫຍັງຄູ່ມື້ນີ້? ບໍ່ໄດ້ເຮັດ ຢູ່ເຮືອນ ມື້ນີ້ມັນໄປກັບເຮົາ. ເອີ ໄປເຮັດວຽກນຳເຈົ້າບໍ່? ເອີ ໄປວຽກນຳເຮົານີ້. ອັນນີ້ເຮົາເຮັດອັນນີ້ລະ ເບິ່ງ ເຮົາຊື້ໃຫ້ໂທລະສັບ. ຊື້ໂທລະສັບໃຫ້ອາເບວ. ໂດຍ. ຊື້ໃຫ້ແລ້ວ? ຊື້ແລ້ວ ໄດ້ລ້ານປາຍ. ຊື້ໂທລະສັບໃຫ້ລູກຊາຍບໍ່? ໂດຍ. ປໍ ແຂງ ປະຕູຈັດປີ ຫາແຄມຂາຍແລ້ວຊື້ໂທລະສັບໃຫ້ລູກຊາຍລ້ານປາຍວ່າ. ໂອ້ ເນາະ ເປັນລ້ານພຸ້ນ. ໂດຍ. ໂອ້ ຂາຍແຄມນີ້ຊື້ໂທລະສັບລ້ານປາຍພຸ້ນ. ໂດຍ. ໂອ້ ລູກລາວເປັນບ່າວໄດ້ ຢາກໃຫ້ລູກມີເມຍເດ້ເນາະ. ໂດຍ. ເອີ ລູກເຮົາຫຼິ້ນໂທລະສັບ ເອີ ປານເລີຍ ອ້າຍ ໃສ່ລົງມາເບິ່ງໂລດໂທລະສັບນະ. ເອີ ໂອ້ ເລໂທລະສັບຄືກັນເດີ ແຊງຢູ່ໃນ ລົງມາໃຫ້ອ້າຍເບິ່ງແດ່ວ່າ ໂທລະສັບລ້ານປາຍນະ. ເອີ ແມ່ແຊງຢູ່ໃນ ຂາຍແຄມນີ້ບໍ່ຕູ້ ຂາຍແຄມນີ້ບໍ່ໄດ້ໂທລະສັບໃຫ້ລູກນະ. ຖືວ່າແຄມລາວຫຼາຍເນາະ. ໂອ້ ທາງນັ້ນກໍ ເລີຍວ່າເຮີມ ເອົາເລີຍເຮີມຄືກັນເລີຍ ປະຕູເລີ່ມ ພີ່ນ້ອງເອີຍເນາະ. ເອີ ໂອ້ ໂມຢາກໄດ້ ຕະກູນີ້ ບັນຊວນ ບັນຊວນ ຊວນ ເອີ ຢາກໄດ້ ບັນຊວນກັບບັນຊວນນະເບວ ເອີ ຄືນີ້ ນີ້ແຫຼະ ເຮີ້ຍ ເບິ່ງ ເບິ່ງ ຊື້ມາໃຊ້ໂທລະສັບລ້ານປາຍ ນີ້ບ້ານນອກນີ້ ໂທລະສັບເກົ່າແທ້ອັນນີ້. ໂດຍ. ຍີ່ຫໍ້ຫຍັງອັນນີ້? ໂອ້ຍ ໂອ້ຍ ເອີ ໂອ້ຍ ຄືເກົ່າ ຊື້ແຕ່ດົນແລ້ວບໍ່? ອ້າວ ເຮັດ ໂອ້ ຖືກເຂົາເຈົ້າຕົວະແລ້ວຈ້າ. ບໍ່ ແລ້ວແປງໃໝ່ເດ້. ຮະ? ໃຫ້ໃຊ້ໃໝ່ ໂທລະສັບເກົ່າແລ້ວແປງໃໝ່. ໂດຍ. ບໍ່ ເຈົ້າຊື້ມາເທົ່າໃດຕົກລົງ? ເຈົ້າຊື້ລາຄາເທົ່າໃດນີ້? ອ້າວ ລາຄາລ້ານໜຶ່ງເດ້. 1 ລ້ານກີບ. ໂດຍ ນັ້ນ ເຮົາ ລູກເຮົາຢາກໄດ້ ເຮົາໃຊ້ນີ້ແຫຼະ. ໃຊ້ແລ້ວບໍ່ຊິມນະ? ໃຊ້ແລ້ວ. ເອີຍ ສຸກເສີນຕະຫຼອດ ໂທລະສັບສຸກເສີນຕະຫຼອດ ເປັນຫຍັງອັນນີ້? ຫຼິ້ນບໍ່ໄດ້ໄດ້ເດ້ນີ້ນະ. ເອີ ເອົາ ບໍ່ມີຮອດຊິມ ແລ້ວກັນໂທລະສັບນີ້ ຫຼິ້ນຫຍັງກໍບໍ່ໄດ້ໄດ້ຮະ ເຟສບຸກກໍຫຼິ້ນບໍ່ໄດ້ໄດ້. ເອີ ແຕ່ເບິ່ງຊັດເຊີນີ້ ແຫຼະ ຫຼິ້ນແນວໃດນີ້ນະ? ບໍ່ ງຽບກິບ ຫຼິ້ນ ຕ້ອງມາຕອບ. ໂອ້ຍ ຜູ້ສາວແລ້ວບໍ່? ໂທລະສັບໄດ້ເປັນຜູ້ສາວແລ້ວບໍ່? ບໍ່ມີ. ບໍ່ຮູ້ຈັກ. ເບິ່ງແລ້ວກໍຄືຊິບໍ່ມີຜູ້ສາວງ່າຍເນາະ ອາເບວເນາະ ຄືຊິບໍ່ຢາກໄດ້ດອກ. ອາເບວ ອາເບວຢາກໄດ້ເມຍແລ້ວບໍ່? ເອີ ໄປຫຼິ້ນກໍບໍ່ມີເບິກ. ສະບາຍນະຕູ້ເນາະ. ສະບາຍ. ລາວຍັງບໍ່ຢາກໄດ້ເມຍ ເຈົ້າຫາເງິນບໍ່ທັນ. ໂອ້ຍ ຍາກ ເອົາ ຄັນມັນຢາກໄດ້ເມຍ ກໍເງິນກໍບໍ່ມີ ແຕ່ງນີ້ແລ້ວ. ບໍ່ມີເງິນແຕ່ງເມຍໃຫ້ລູກຊາຍແລ້ວເນາະ. ໂດຍ. ເຂົາຮ້ອງ 20 30 ລ້ານນີ້ ຫາບໍ່ໄດ້ໃຊ້ຕິພໍ່? ໂອ້ຍ ພໍແຮງແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຍ້ອນຢາກໃຫ້ລູກມີໂທລະສັບຫຼິ້ນ ໄປຊື້ໂທລະສັບມືສອງນະ ພີ່ນ້ອງເອີຍເນາະ. ມືສອງກໍບໍ່ຮູ້ວ່າມັນ ສະພາບມັນຈະເປັນແບບໃດດອກ ພີ່ນ້ອງເອີຍເນາະ. ອາເບວ ເຈົ້າກໍເຕີມເນັດຫຼິ້ນຢູ່ບໍ່ນີ້? ເຈົ້າໄປຫຼິ້ນນຳໃຜ? ຫຼິ້ນກັບໝູ່ກໍມາໃຊ້ໂທລະສັບ ມັນບີບກໍຍັງບໍ່ຮູ້ຊ້ຳ. ແລ້ວກັນບາດນີ້ ວ່າມັນຢາກໄດ້. ມາຫຼິ້ນວ່າໂທລະສັບເຮືອນໝໍນັ້ນວ່າ ແຕກ ເຮົາຂາຍເຮືອນ ເຮົາຈຸດກັນນັ້ນເລີຍ ຕອນນັ້ນເນາະ. ຕອນນັ້ນຫຼິ້ນໂທລະສັບໝູ່ ມັນຢາກໄດ້. ໂອ້ຍ ຈົນຂາຍເຮືອນຕອນນັ້ນເນາະ. ຂາຍເຮືອນ ຂາຍເຮືອນ ຂາຍເຮືອນຫຼັງນ້ອຍໆນັ້ນເນາະ ໂຕເນາະ. ສັງກະສີກໍຈະໄປເບິດ ໄປໝົດ. ແລ້ວກໍໃຊ້ສັງກະສີ ອັນນີ້ກໍໃຊ້ຫຍ້ານີ້. ເອົາ ກູໄປ. ເຈົ້າຢ່າໃຫ້ໄປ ເຈົ້າຢ່າໃຫ້ລາວໄປຫຼິ້ນໂທລະສັບຂອງໃຜອີກເດີ ເຈົ້າເປັນໜີ້ລາວເດີ. ໂດຍ. ອັນນີ້ກໍແລ້ວ ເຮົາອາໄສນີ້ ມາຮູ້ຈັກລະຕາມເລື່ອງມັນໃນນີ້. ເຮົາ ລາວໄປຊື້ເອງບໍ່ ຫຼືຈັ່ງໃດ? ອັນ ເຮົາໄປ ເຮົາໄປຊື້. ເຈົ້າໄປຊື້ໃຫ້ລາວ? ໂດຍ. ເຈົ້າເປັນຄົນໄປຊື້? ເຮົາໄປຊື້. ເຈົ້າຍ່າງໄປບ້ານດົງ? ຍ່າງໄປອີກ. ໂອ້ ພີ່ນ້ອງເອີຍເນາະ. ໄປຍ່າງ ໂອ້ ລູກເຮົາຢາກໄດ້ ເອົາ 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 ແຕ່ຫຼິ້ນຂອງເຂົາ ໂອ້ຍ ເຊຍ. ນັ້ນ. ເຈົ້າຄືບໍ່ເລືອກເອົາອັນເຄື່ອງດີໆແດ່? ເຄື່ອງດີໆກໍແພງເງິນ. ແພງບໍ່? ໂດຍ. ລາຄາເທົ່າໃດເຂົາເຈົ້າວ່າ? ໂອ້ ກະລ້ານປາຍຕິ. ອັນນີ້ລ້ານເທົ່າໃດເຂົາເຈົ້າວ່າ? ນີ້ລ້ານໜຶ່ງເລີຍ. ລ້ານດຽວບໍ່? ລ້ານດຽວ. ພີ່ນ້ອງເອີຍ ນີ້ກໍຫຼິ້ນບໍ່ເປັນນີ້ ຕາຍ. ນີ້ ມືຫຼິ້ນ ຫຼິ້ນ ມືບໍ່ໄດ້ຫຼິ້ນປະຢູ່. ເຈົ້າຫຼິ້ນເປັນບໍ່ຕຸ? ໂອ້ຍ ເຮົາບໍ່ເຄີຍ. ບໍ່ ເຈົ້າກໍຢາກຫຼິ້ນຢູ່ບໍ່? ບໍ່. ເຈົ້າຢາກໂທຫາເຮົາຢູ່ບໍ່? ຄັນຢາກໄດ້ເຮົາຢາກໂທຫາເອີຍ. ຄັນເຈົ້າໂທເຮົາເປັນ ເຮົາໂທເຈົ້າກໍບໍ່ເປັນ. ໂທຫາເຮົາບໍ່ເປັນຕິ? ໂດຍ. ໂທເຮົາ ເຮົາໂທມາເຈົ້າຮັບໄດ້ບໍ່? ເອົາ ຮັບໄດ້. ຕອນນີ້ຕັ້ງແລ້ວບໍ່ເຟສບຸກນະ? ຕັ້ງ. ມີບໍ່ເຟສບຸກ? ບໍ່ມີ. ບໍ່ມີບໍ່? ໂດຍ. ແລ້ວຊິໂທຫາກັນເປັນຊະ? ບໍ່ມີ. ໂທລະສັບແບບ ນີ້ ໂທລະສັບຫຼິ້ນຊື່ ໆ ຫຼິ້ນລ້າໆຊື່ໆ ຫຼິ້ນລ້າໆຊື່ໆ. ຊື້ມາໄວ້ຫຍັງ? ຊື້ມາຫຼິ້ນລ້າໆ ເອົາໄວ້ໃຫ້ມັນມີປະໂຫຍດແຫຼະ. ມັນຢາກໄດ້ກໍເຮົາຊື້ໃຫ້ມັນ. ໂອ້. ເຫັນໝູ່ຢາກໄດ້ ຢາກໄດ້ ຄືກັນກັບໝູ່ຫັ້ນ. ໝູ່ມີໂທລະສັບເບິດທຸກຄົນບໍ່? ໄປຫຼິ້ນນີ້ກໍ ຫຼິ້ນໄດ້ ໂທລະສັບໝູ່ ໝູ່ຊື້ກໍລາຄາລ້ານສອງ ລ້ານເອັດ ລ້ານສີ່ເນາະ ກີ່ເປັດ. ນີ້ກໍລ້ານໜຶ່ງ ເຮັດໄດ້ ຫຼິ້ນບໍ່ເປັນຕາຍ. ເຮັດໄດ້ ຫຼິ້ນເປັນຢູ່ ສຳຜັດໜ້າຈໍກົດໄປແລ້ວແຫຼະ. ຍ່າງໄປຊ່າງເດ້. ນີ້ກໍໝູ່ຢາກໄດ້ ຢາກໄດ້ ເຮົາຊື້ເງິນ. ເຈົ້າຫາຈັກມື້? ແຂນນີ້ເຈົ້າຫາຈັກມື້ ເຈົ້າຈັ່ງໄດ້ຊື້ໂທລະສັບໃຫ້ລູກເຈົ້າ? ໂອ້ ກໍວ່າໄດ້ 10 ມື້ແລ້ວ. ບໍ່ ໄດ້ມື້ລະແສນ ກໍຄະແນນ 10 ມື້ກໍລ້ານໜຶ່ງເນາະ. ແຕ່ລ້ານໜຶ່ງ. ລາວໄດ້ກຸ້ມແຂນມາປີໜຶ່ງເນາະ. ແມ່ນໆ ກຸ້ມນຳແຂນ ແຂນລາວນີ້ແຫຼະ ລາວໄດ້ ເບິດໜີ້ໄດ້ຢູ່ປະມານຫວ່າງແສນ ແສນປາຍ ຂ້ອຍຄິດວ່າເນາະ ຕູ້ເນາະ. ເທົ່ານັ້ນແຫຼະ. ປະມານນັ້ນແຫຼະເນາະ. ເຮົາແບກ ເພາະວ່າລາວຊິຂາຍດິບເດ້ ຖ້າຕາກກໍຊິອີກແບບໜຶ່ງ 10 20 ພັນພຸ້ນແຫຼະ ຄືວ່າແຫຼະ. ອັນນີ້ນ້ອງອ້ອຍວ່າ 18 ພັນບໍ່ ກິໂລໜຶ່ງ ເຂົາເຈົ້າຊື້. ພໍ່ຕູ້ວ່າ 10 ບໍ່ ເວົ້າຄົນ ຈັກແຫຼະເນາະ ມັນຂາຍຄົນລະບ່ອນກັນບໍ່ ຫຼືແນວໃດ ຫຼືວ່າຂາຍບ່ອນດຽວ? ຄົນລະເຈົ້າເດ້. ບາງເຈົ້າກໍຮັບຊື້ຖືກນະ. ໝ່ອງຕູ້ຂາຍນີ້ 10 ພັນບໍ່ ຕູ້ ເຂົາເຈົ້າໂລໜຶ່ງ ເຂົາເຈົ້າຮັບບໍ່? ໂດຍ ປະມານນັ້ນ. ໂອ້ ຄັກຢູ່ ຊັ້ນແນວມີແຄມຫຼາຍນີ້ ຕັດມາຫຼາຍໆ ແລ້ວກໍຄືແບບໂຕນີ້ປາຍມັນ ອັນນີ້ມັນເອົາອອກນີ້ເນາະ ອັນນີ້ມັນ ລຳມັນ ເອົາແຕ່ພວກນີ້ມັນ ພີ່ນ້ອງເອີຍ ນີ້. ເມືອແຕ່ໄຮ່ ຕົ້ມໄວ້ແບບນີ້ແຫຼະ. ເອົາອັນນີ້ເມືອ ໄປກິນເມືອ. ທາງໄຮ່ແລ້ວ ເຮັດ ໄປ ປຕັດອັນນີ້ ເມືອ ເຮົາເຮັດສວນເດ້ ໄດ້ອັນນີ້ຫຼາຍນະ ສວນເຮົາ ເຮົາເຮັດສວນ ມັນອອກຫຼາຍເນາະຕູ້ເນາະ. ເອີ ມັນອອກຫຼາຍ. ໂອ້ ຄັກຢູ່ ຄັກຢູ່ ໄດ້ການຢູ່ຊະ. ຄືວ່າເຮົາຕັດນີ້ມັນ ປີໜ້າມັນກໍອອກອີກບໍ່? ໂດຍ ມັນອອກ. ເພາະເຮົາບໍ່ໄດ້ຕັດຮາກມັນເນາະ ຕັດແຕ່ເຫງົ້າກົກມັນເນາະ. ໂດຍ ເຮົາຖາງ ຖາງ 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 ເຮົາເອົານີ້ ມັນເກີດໃໝ່ນີ້ ປີໜ້າໄດ້. ແບບບໍ່ຕ້ອງ ແບບວ່າບໍ່ຕ້ອງໃສ່ປຸ໋ຍອີ່ຫຍັງເນາະ ເກີດທຳມະຊາດເນາະ. ເອີ ຂອງປະຊາດ ຂອງປະຊາດ ອອກທຸກປີເນາະ. ເອີ ອອກທຸກປີ ກໍຂອງປະຊາດ ອອກທຳມະຊາດເນາະ. ເອີ ອັນນັ້ນ. ເອີ ອ່ະ ຕູ້ ອ່ະ ໄວ້ອັນຊື້ອາຫານເດີ. ອ້າວ ຂອບໃຈ. ໂດຍ ເຮົາກໍໃຫ້ ເອີ ເອີ ໂດຍ ໂດຍ ຂອບໃຈ ຂອບໃຈ. ຊື້ອາຫານສູ່ເມຍກິນມື້ແລງ. ໂດຍ ໂດຍ ໂດຍ. ກິນຫຍັງມື້ແລງນະ? ໂອ້ຍ ຮະ ໄດ້ບໍ່ໜູ? ນີ້ແຫຼະ ເຮົາຕົ້ມຜັກ. ຕົ້ມຜັກບໍ່? ໂດຍ. ອາລົມດີຕະຫຼອດເນາະ ພໍ່ຕູ້. ໂດຍ. ຄາຍຄຽດພີ່ນ້ອງເອີຍເນາະ. ໂດຍ. ຢູ່ດີມີແຮງຕູ້ ບໍ່ໄດ້ພໍ້ກັນເນາະ. ບໍ່ໄດ້ຫອມແກ້ມໃຫ້ກັນເບິ່ງເນາະ. ຢູ່ດີມີແຮງ ຢູ່ດີມີແຮງ ຍັງຮັກແພງກັນຄືເກົ່າຄືເດີມເນາະ. ໂດຍ ໂດຍ. ກັບເມຍເນາະ. ໂດຍ. ເອີ ໂດຍ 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 ນີ້ແຕ່ເມຍບໍ່ຕາບອດເນາະຕູ້ເນາະ. ໂດຍ ໂອ້ຍ ນຳໄປຖືກເມຍເຮົາເລີຍ. ຖ້າເມຍ ເອີ ຖ້າເມຍຕາບອດ ໂອ້ຍ ເອີ ໂອ້ຍ ເຫັນພາບນີ້ແຕ່ ໂດຍ ແຕ່ຊ່ວງຂຶ້ນເຮືອນລຳພຸ້ນໃດເນາະ. ໂດນແລ້ວບໍ່ໄດ້ເຫັນເນາະ. ແມ່ນ ແມ່ນ ໂດນແລ້ວ. ມີຫອມຄືນບາດນີ້. ເອີ ໂດຍ ສັງສັນແດ່ຈັກບາດ ອາຕູ້ ເອົາ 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 ເອີ ພີ່ນ້ອງເນາະ ເອີ ຜູ້ເຖົ້າເພິ່ນແພງກັນກໍໜ້າຮັກດີເດ້ເນາະ ພີ່ນ້ອງເອີຍເນາະ. ຄັກໆໆ ຕູ້ເອີຍເນາະ. ໂອ້ຍ ຊາຍຫົວແຫຼະ ເມຍເຮົາຮ້າຍ ເມຍເຮົາ ເຮົາບໍ່ໄດ້ຮ້າຍໄດ້ມັນເດ້ ເມັດໜຶ່ງເຮົາບໍ່ໄດ້ຮ້າຍມັນ. ເອີ ດີແລ້ວ ດີແລ້ວ. ແລ້ວນີ້ ໂອ້ຍ ມັນຮ້າຍເຮົາ. ເອີ ລຸກແຕ່ນອນລະຮ້າຍເຮົາ. ເອົ້າ ເອົາ ລາວຢາກໃຫ້ໄປເຮັດວຽກ. ເອີ ລະຮ້າຍກໍບໍ່ໄດ້ເຮັດວຽກນີ້. ເອົາ ໂອ້ຍ ນອນກ່ອນ. ຄົນເມື່ອຍເນາະຕູ້ເນາະ. ເອີ ເມື່ອຍ. ຂໍໄມແດ່ເດີ. ໂດຍ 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 ໄປຊະພີ່ນ້ອງເອີຍເນາະ. ເອີ ນ້ອງຫຍັງນີ້ ນ້ອງແກ້ວບໍ່? ແຊວ ນ້ອງແຊວເນາະ ບ້ານສວນນີ້ລະ. ເອີ ໄປ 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 ພີ່ນ້ອງເອີຍເນາະ. ຢູ່ດີມີແຮງຕູ້ ຢູ່ດີມີແຮງ. ໂດຍ ເອົາ ໂດຍ ໂດຍ ໄປ ໄປ ພີ່ນ້ອງເອີຍເນາະ ມາເຈີພໍ່ຕູ້ເພິ່ນເນາະ. ກໍຢູ່ດີມີແຮງເນາະ ພີ່ນ້ອງເອີຍເນາະ FC ຄືຍັງຈຳກັນໄດ້ຢູ່ເນາະ ພໍ່ຕູ້ເຈັດປີ ພີ່ນ້ອງເອີຍເນາະ ຫຼືວ່າພໍ່ຕູ້ອາເລຍຫັ້ນແຫຼະເນາະ. ເອົາ ຂອບຄຸນຫຼາຍໆ ພີ່ນ້ອງ ພົບພໍ້ກັນໃໝ່ເດີ ສະບາຍດີເດີ ພີ່ນ້ອງເດີເນາະ.